ຍາຍ ຍາຍໄມ່ຕ້ອງກັບກັບຕາໄດ້ໄໝ? ໃຫ້ຍາຍຢູ່ເປັນເພື່ອນໜູສັກ 2-3 ວັນກ່ອນຄ່ອຍກັບກໍໄດ້ ວ່າຊັ້ນວ່າ ນອນກັບໜູສັກຄືນສອງຄືນກ່ອນ ວ່າຊັ້ນ. ຍາຍກະ ຍາຍອະລຸນເລົ່າທັງນ້ຳຕາ ຫຼານສາວທິດາລາວຂໍມາວ່າ ຢ່າຟ້າວກັບໄທເທາະ ນອນຢູ່ລາວກັບຫຼານຈັກ 2-3 ຄືນກ່ອນໄດ້ບໍ່? ແຕ່ຍາຍລຸນຕອບກັບໄປວ່າ ມັນມີຄວາມຈຳເປັນຫຼານເອີຍ ຕ້ອງໄດ້ກັບໄທ. ຟັງແບບນີ້ແລ້ວນ້ຳຕາຈະໄຫຼຕາມໆກັນໄປໂລດ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນເຊົ້ານີ້. ກ່ອນຈະໄປລົງເລິກເລື່ອງນັ້ນ ຊິມາອັບເດດເລື່ອງນິ້ວມືເຈບ່າວລາວກ່ອນ. ມື້ຄືນນີ້ຕອນປະມານ 11-12 ໂມງ ເຈັບປວດແຮງໆ ໄຂ້ຂຶ້ນ ກໍເລີຍຕື່ນຂຶ້ນມາເອົາຢາໂຕນີ້ໃສ່. ບ້ານເຈບ່າວລາວເອີ້ນວ່າຢາແດງ ຢາຂ້າເຊື້ອຊັ້ນດອກ ມາທາໃສ່ ຮູ້ສຶກວ່າມັນ ການບວມນີ້ຍຸບລົງແລ້ວ ການບວມຍຸບລົງ. ເລື່ອງຄວາມເຈັບປວດກໍຄືວ່າບັນເທົາລົງຫຼາຍເຕີບ ທ່ານຜູ້ຊົມ ຈຶ່ງໄດ້ນອນຫຼັບ. ຕື່ນເຊົ້າມາມື້ເຊົ້ານີ້ກໍເຊັກເບິ່ງອາການ ກໍຄວາມເຈັບຄວາມປວດຫາຍໄປຫຼາຍເຕີບ ແຕ່ບໍ່ຮູ້ວ່າບາດແຜມັນເປັນແນວໃດ. ສາຍໆນີ້ກໍຄົງຈະຕ້ອງໄດ້ແກ້ອອກ ເພາະວ່າຫຍັງ? ຄັນຖ້າຫາກວ່າເຮົາມັດແບບນີ້ແຫຼະ ມັນອົບມັນເອົ້າຫຼາຍ ດຽວມັນຊິເປື່ອຍ ມັນຊິນັ້ນ. ຖ້າຫາກວ່າມັນເລືອດບໍ່ອອກແລ້ວ ຈຳເປັນຕ້ອງໄດ້ແກະອອກ ໃຫ້ລົມພັດ ໃຫ້ແດດຖືກ ມັນກໍຊິແຫ້ງໄວກວ່າເກົ່າຫັ້ນນະ ທ່ານຜູ້ຊົມເນາະ. ແສບ ເວົ້າມາແລ້ວແສບໆຫົວໃຈ ເຈັບຢູ່ປາຍມືຢູ່. ມາເຂົ້າສູ່ຫົວຂໍ້ຫຼັກເຮົາ. ຄວາມຈິງແລ້ວເລື່ອງນີ້ ຄລິບນີ້ມັນເກີດຂຶ້ນຕັ້ງແຕ່ມື້ວານມື້ກ່ອນພຸ້ນແຫຼະເນາະ. ຍາຍລຸນເພິ່ນກໍເລົ່າພາບບັນຍາກາດຕອນໄປສົ່ງນ້ອງຮອດບ້ານຮອດເຮືອນ ສົ່ງນ້ອງທິດາລາວຢູ່ໂພນຍານາງ. ບັດລາກັນຊິກັບ ໄດ້ຍິນຄຳຄຳໜຶ່ງຈາກປາກຫຼານສາວທິດາລາວ ຍາຍລຸນບໍ່ຕ້ອງກັບເທື່ອໄດ້ບໍ່? ຢູ່ກັບໜູກ່ອນໄດ້ບໍ່? ໃຫ້ຄົນອື່ນກັບກ່ອນ ນອນກັບໜູຈັກ 2-3 ຄືນກ່ອນໄດ້ບໍ່? ເນຍ ນອນກັບໜູ 2-3 ຄືນກ່ອນໄດ້ບໍ່? ວ່າຊັ້ນເດ. ຍາຍລຸນກໍກັ້ນນ້ຳຕາເອົາໄວ້ວ່າຊັ້ນ ກັ້ນນ້ຳຕາເອົາໄວ້ ນ້ຳຕາຊິແຕກນ້ຳຕາ ກັ້ນເອົາໄວ້ ຢ້ານຫຼານສາວໄຫ້ນຳເນາະ. ຫຼັງຈາກກັບມາຮອດເຮືອນຢູ່ພີ້ ກໍເຂົ້າໄປສອດສ່ອງເບິ່ງຄລິບຫຼານສາວ ໄປເຫັນຄລິບທີ່ຫຼານສາວໃຫ້ແມ່ເຖົ້າຫວີຜົມໃຫ້ ແລ້ວກໍຮ້ອງເພງໂຕນັ້ນ. ຍາຍລຸນເຫັນໂຕນີ້ແຮງນ້ຳຕາຊິໄຫຼ. ເບິ່ງສີໜ້າທ່າທາງແລ້ວກໍຄືນ້ອງທິດາລາວອົມທຸກຢູ່ ອົມຄວາມທຸກ ອົມຄວາມຄິດຮອດທາງຝັ່ງໄທຢູ່. ເພງກໍບໍ່ໄດ້ເສົ້າຂະໜາດນັ້ນ ແຕ່ວ່າເວລານ້ອງທິດາລາວຮ້ອງອອກມາ ມັນເສົ້າໂສກເສຍໃຈວ່າຊັ້ນເດ ຈົນວ່າຍາຍລຸນເບິ່ງບໍ່ຈົບຊ້ຳ. ຄລິບທີ່ນ້ອງທິດາລາວຮ້ອງເພງ ໜ້າຈະເປັນເພງຂອງພີ່ຕ່າຍ ອະຣະໄທບໍ ທ່ານຜູ້ຊົມ. ຍາຍລຸນເບິ່ງບໍ່ຈົບ ປິດໄປກ່ອນ ຄັນບໍ່ຊັ້ນນ້ຳຕາຊິແຕກແທ້ວ່າຊັ້ນເດ. ລາຍລະອຽດໃຫ້ທຸກຄົນໄປຊົມຄລິບບັນຍາກາດເຫຼົ່ານີ້ຈາກປາກຍາຍລຸນວ່າມັນແມ່ນແທ້ບໍ່. ຂະໜາດມາເລົ່າຍ້ອນຫຼັງ ຍາຍລຸນຍັງນ້ຳຕາຊິໄຫຼ ໜ້າເສົ້າຢູ່. ໂອ້ ເປັນຫ່ວງເດ້ທຸກຄົນເອີຍ ໄປຊົມພ້ອມກັນເລີຍ. ຜົມໃຫ້ແລ້ວເພິ່ນຮ້ອງເພງແໝ່ລະ. ໂອ້ຍ ນ້ຳສຽງໃນການຮ້ອງເພງມື້ຄືນນີ້ ໂອ້ຍ ຟັງແລ້ວມັນຈຸກໃນຫົວໃຈຄ່ະພີ່ນ້ອງ. ສຽງນະມັນບອກເຖິງຄວາມເສົ້າ ຄວາມເຫງົາ ເຫງົາແລະເສົ້າບັກທີ່ສຸດ. ພີ່ນ້ອງຟັງເບິ່ງບໍ່? ມັນເສົ້າຄັກອີ່ຫຼີຄ່ະ ເສົ້າຈົນຍາຍຟັງແລ້ວຍາຍຟັງຕໍ່ບໍ່ໄດ້ ຟັງບໍ່ຈົບເລີຍຄ່ະ. ມື້ຄືນເບິ່ງຄລິບສັ້ນໆສ່ຳນັ້ນກໍເບິ່ງບໍ່ຈົບ ແຄ່ຮ້ອງເພງສ່ຳນັ້ນມັນ ໂອ້ຍ ມັນໄດ້ຍິນແລ້ວ ໄດ້ຍິນໄດ້ຟັງແລ້ວ ມັນ ໂອ້ຍ ມັນເຫຼືອໂຕນແທ້ເນາະ ເພງເນື້ອເພງເພິ່ນ. ທັງທີ່ເພງເພິ່ນກໍບໍ່ໄດ້ເສົ້າປານນັ້ນ ແຕ່ອີ່ຫຼ້າຮ້ອງແລ້ວມັນຄືເສົ້າແທ້. ຍາຍຟັງແລ້ວຍາຍເຫງົາຫົວໃຈ ເສົ້າຫົວໃຈເລີຍຄ່ະ. ຍິ່ງຟັງຍິ່ງສົງສານ ຍິ່ງຄິດຮອດ. ຢ່າງອັນມື້ວານນີ້ເບິ່ງໃນຄລິບແມ່ເພິ່ນ ພໍຍາຍອອກຈາກບ້ານໂພນຍານາງມາຄ່ະ ກັບຕາ ກັບອັນຕາສີ ກັບສິດພີເຄເນາະຄ່ະ ໂທຫາແມ່ສາມເທື່ອສີ່ເທື່ອແລ້ວວ່າຊັ້ນ ແມ່ເພິ່ນໂທມາ. ໂອ້ຍ ຕາເຫຼືອໂຕນຊາດຄ່ະ. ມື້ວານນີ້ເພິ່ນກໍວ່າໃຫ້ຍາຍຢູ່ວ່າ ຍາຍ ຍາຍໄມ່ຕ້ອງກັບກັບຕາໄດ້ໄໝ? ໃຫ້ຍາຍຢູ່ເປັນເພື່ອນໜູສັກ 2-3 ວັນກ່ອນຄ່ອຍກັບກໍໄດ້ ວ່າຊັ້ນວ່າ ນອນກັບໜູສັກຄືນສອງຄືນກ່ອນ ວ່າຊັ້ນ. ຍາຍກະ ໄປຕາກ່ອນລູກ ພີ່ນ້ອງເອີຍ ມັນກະຈັ່ງໃດລະຄະ ອີ່ໂຕນແມ່ຄະ ອີ່ໂຕນ. ເມື່ອວານນີ້ເກືອບກັ້ນນ້ຳຕາບໍ່ໄດ້ຄະ ເກີດກັ້ນນ້ຳຕາບໍ່ຢູ່ນຳຫຼານ. ບັດຫຼານມາກອດຕອນຊິເມືອບ້ານນີ້ລະ ມາກອດມາເວົ້າຍາຍ ຈຸກໃນຫົວອົກຫຼາຍລະພີ່ນ້ອງ. ແຕ່ພີ່ນ້ອງເຮົາ FC ບ້ານສີວິໄລເນາະຄະ ກະຄືຊິເຂົ້າໃຈໃນຄວາມຮູ້ສຶກຂອງຍາຍ ຂອງຕາ ຂອງພໍ່ພູແມ່ເຜິ້ງຢູ່ດອກ ກະຊິເຂົ້າໃຈຢູ່ວ່າ ເປັນຫຍັງເຮົາຍັງເອົາອີ່ຫຼ້າກັບເມືອບ້ານ ເອົາໄປໄວ້ບ້ານກ່ອນ. ເຮົາກໍຕ້ອງເຮັດໃຫ້ຖືກຕ້ອງລະຄະ ຕາມກົດຕາມລະບຽບຂອງບ້ານເມືອງເນາະຄະເນາະ ທັງສອງຝັ່ງ. ຜູ້ລາງຄົນເພິ່ນບໍ່ເຂົ້າໃຈ ເພິ່ນກະຄອມເມັນ ກະຢູ່ໃນຄອມເມັນຂອງເຈ້ບ່າວລາວພຸ້ນລະຄະ. ເພິ່ນກະບອກວ່າເພິ່ນເປັນ FC ຂອງນ້ອງທິດານີ້ລະ ເພິ່ນກະວ່າທິດາລາວຖືກເທ. ຖ້າເກີດເຫດການຈັ່ງຊີ້ເກີດຂຶ້ນອີກ FC ກະຊິໜີໝົດ ແມ້ແຕ່ມົດກະຊິປ່ຽນເສັ້ນທາງ ປະມານນີ້ນະຄະ. ກະພີ່ນ້ອງ ກະເຮົາກະຕ້ອງເຂົ້າໃຈນຳເນາະຄະເນາະ. ອີ່ຫຼ້າບໍ່ໄດ້ຖືກເທ ທິດາລາວບໍ່ໄດ້ຖືກຖິ້ມຄະ. ທຸກສິ່ງທຸກຢ່າງເຮົາກະຕ້ອງເຮັດຕາມກົດຕາມລະບຽບ. ເຫັນບໍ່ FC ແຟນຄລັບ ພວກເຈົ້າຄິດຈັ່ງໃດ? ແລ້ວກໍຍັງມີຄອມເມັນ ແມ່ນຄອມເມັນມາທາງຊ່ອງບ່າວເຄ ຄອມເມັນມາຊ່ອງບ່າວເຈ ມາຄອມເມັນວ່າ ຄັນຖ້າຫາກວ່າພໍ່ພູກັບຄອບຄົວສີວິໄລ ຍັງເທນ້ອງທິດາລາວແບບນີ້ຕໍ່ໄປ FC ແຟນຄລັບຄືຈະໜີຫາຍຈາກຄອບຄົວສີວິໄລໝົດ. ແມ້ແຕ່ມົດກະປ່ຽນເສັ້ນທາງວ່າຊັ້ນເດ ບໍ່ປ່ຽນເສັ້ນທາງກັບຄືນມາວ່າຊັ້ນ. ຂ້ອຍຄິດວ່າຊິຄອມເມັນແຕ່ຊ່ອງຂ້ອຍຜູ້ດຽວ ໄປຄອມເມັນຫຼາຍຊ່ອງຢູ່ຜູ້ນີ້ເນາະ. ລາວເວົ້າແບບນີ້ກະລາວເວົ້າດ້ວຍຄວາມຮັກຄວາມແພງນ້ອງທິດາລາວ ບໍ່ຢາກໃຫ້ປ່ອຍປະລະເລີຍນ້ອງທິດາລາວຫ່າງຈາກພໍ່ຈາກແມ່. ແຕ່ລາວຄົງບໍ່ຮູ້ ແລະ ລາວຄົງບໍ່ເຂົ້າໃຈ ລາວອາດຈະບໍ່ໄດ້ຕິດຕາມເລື່ອງລາວຂອງນ້ອງທິດາລາວມາຕັ້ງແຕ່ຕົ້ນ ລາວກໍເລີຍບໍ່ຮູ້. ຄວາມຈິງກໍຄືບໍ່ມີຜູ້ໃດເທນ້ອງທິດາລາວ ຍາຍລຸນຕາຫວັງ ພໍ່ພູແມ່ເຜິ້ງ ບໍ່ມີໃຜເທ. ແຕ່ວ່າມັນຕິດຂໍ້ກົດໝາຍ ເອກະສານນ້ອງທິດາລາວຍັງບໍ່ແລ້ວສົມບູນ. ຖ້າຝືນໃຫ້ນ້ອງຢູ່ຝັ່ງໄທ ນັ້ນຈະເປັນບັນຫາໃຫຍ່. ຜູ້ປົກຄອງຄືພໍ່ພູແມ່ເຜິ້ງຈະຕິດຄະດີ. ເພາະວ່າຫຍັງ? ເຈົ້າປ່ອຍປະລະເລີຍ ຖິ້ມເດັກນ້ອຍອາຍຸບໍ່ຮອດ 16 ປີ ອາຍຸບໍ່ຮອດ 18 ປີ ບໍ່ບັນລຸນິຕິພາວະ. ໃນຖານະທີ່ເຈົ້າເປັນຜູ້ປົກຄອງ ໄດ້ຮັບສິດອຳນາດມາ ເຈົ້າບໍ່ຮັບຜິດຊອບນະ ມັນຊິເປັນຄະດີຄວາມ ມັນຊິຕິດຄະດີ ມັນຊິຖືກເຂົາປັບເຂົາໃໝ. ໂອ້ຍ ຂຶ້ນລົງຂຶ້ນສານ ມັນຈະໜັກຈະໜ່ວງ. ທາງເລືອກທີ່ດີທີ່ສຸດຄືເອົານ້ອງກັບໄປບ້ານ ມັນດີທີ່ສຸດແລ້ວ. ອັນໜຶ່ງຊິໃຫ້ນ້ອງທິດາລາວຢູ່ຫັ້ນ 2 ອາທິດ ກັບມາລະຕິດຄະດີກັນ ຫຍຸ້ງຂີ້ກັນໄປໝົດ. ແລະ ຂ້ອຍກໍຫວັງວ່ານ້ອງທິດາລາວບໍ່ຢາກໃຫ້ມັນເປັນແບບນັ້ນຢູ່ແລ້ວ. ກໍຂໍໃຫ້ເຂົ້າໃຈຄອບຄົວສີວິໄລ ບໍ່ມີຜູ້ໃດເທໃຜ. ຕາຫວັງຍາຍລຸນຍັງບອກວ່າຍັງຢາກໃຫ້ຢູ່ນະ ແຕ່ມັນເປັນໄປບໍ່ໄດ້. ກົດໝາຍກໍຄືກົດໝາຍ. ຢາກໃຫ້ແລ່ນເອກະສານໃຫ້ມັນແລ້ວມື້ອື່ນມື້ຮືນີ້ນະ ແຕ່ມັນຕ້ອງໄດ້ໃຊ້ເວລາ ໃຊ້ທຶນຮອນ ຕາມກັບກົດໝາຍກຳນົດໄວ້ ມັນຕ້ອງໃຊ້ເວລາເທົ່ານີ້ເທົ່ານັ້ນ. ມັນຊິໄປເຮັດໃຫ້ມັນໄດ້. ທ່ານຜູ້ຊົມຕ້ອງເຂົ້າໃຈຍາຍລຸນຕາຫວັງກັບພໍ່ພູສີວິໄລແດ່ເດີ FC ແຟນຄລັບກໍໄດ້. ໃຜເຫັນແລ້ວ ໃຜຮູ້ແລ້ວ ກໍໃຫ້ກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງກຳລັງແຮງໃຈໃຫ້ຕາຫວັງຍາຍລຸນ ໃຫ້ນ້ອງທິດາລາວ ກໍສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ. ໂອ້ ເຈັບ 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 ເຈັບ.